ກາບສະບາຍດີ ສະບາຍດີ ສະຫວັດດີເດີທຸກຄົນ. ມື້ນີ້ມາຢູ່ກັບຊ່ອງນ້ອງອອນສາວລາວໃຕ້. ມື້ນີ້ນ້ອງອອນກະເມື່ອຍເນາະທຸກຄົນ ເມື່ອຍກັບຊີວິດເນາະ ກະຝາກທຸກຄົນເຂົ້າໃຫ້ກຳລັງໃຈເນາະ. ເພາະວ່ານ້ອງອອນເຮັດຫຍັງອອກມາກະຍອດວິວກະເລີ່ມຖອຍ ຖ່າຍຄລິບນ້ອງອອນກະຄືຈະວ່າສ່ຳຫຼັກໝື່ນຍັງບໍ່ມີເນາະທຸກຄົນເນາະ. ປົກກະຕິແລ້ວແບບວ່າຍອດວິວມັນຕ້ອງພຸ່ງ. ນ້ອງອອນບໍ່ເຂົ້າໃຈຄືກັນ ນ້ອງອອນແບບວ່າເຮັດຊີວິດນ້ອງອອນຈັກມັນເປັນຫຍັງເນາະ ຊ່ວງນີ້ຕິດໆຂັດໆເນາະ ແບບວ່າເສົ້າໆຫງອຍໆເນາະທຸກຄົນ. ເຮັດຫຍັງກໍບໍ່ມີກຳລັງໃຈ ນ້ອງອອນອາດຊິຢຸດພັກໃນການຖ່າຍຄລິບແລ້ວເນາະ. ຄລິບນີ້ອາດຈະເປັນຄລິບສຸດທ້າຍທີ່ນ້ອງອອນຖ່າຍກໍມີເນາະ. ນ້ອງອອນເມື່ອຍເນາະທຸກຄົນ ເມື່ອຍໃຈເມື່ອຍກາຍເນາະ ສູ້ກັບຢູທູບມາຫຼາຍປີແລ້ວເນາະ 2 ປີແລ້ວເນາະ 2 ປີຊິເຂົ້າ 3 ປີແລ້ວ ແບບວ່າຍອດວິວກໍຄືຈັ່ງພໍປານນັ້ນເນາະ. ຜູ້ຕິດຕາມກໍຄືແບບບໍ່ໄປບໍ່ມາເນາະ. ນ້ອງອອນກໍເມື່ອຍເນາະ ກໍຂອບໃຈທຸກຄົນເນາະທີ່ເຂົ້າໃຫ້ກຳລັງໃຈຊ່ອງນ້ອງອອນສາວລາວໃຕ້ເດີທຸກຄົນເນາະ. ນ້ອງອອນຈັກຊິເຮັດແນວໃດຕໍ່ໄປ ຈັກຊິຖ່າຍຄລິບແນວໃດ ຈັກຊິເຮັດແນວໃດ ນ້ອງອອນຄິດບໍ່ອອກເລີຍທຸກຄົນເດີ. ຈັກຊິຈັ່ງໃດກໍແນະນຳນ້ອງແດ່ເດີທຸກຄົນເດີ. ນ້ອງອອນຄວນເຮັດແນວໃດວະ ຄວນປ່ຽນວິທີການຖ່າຍຄລິບບໍ່ ແບບໃໝ່ບໍ່ ແບບໃດ ນ້ອງອອນຍັງບໍ່ເຂົ້າໃຈເລີຍເນາະ. ນ້ອງກໍເລີ່ມທໍ້ໃຈເນາະທຸກຄົນເນາະ ເຮັດແນວໃດກໍບໍ່ດີຂຶ້ນ ເຮັດແນວໃດກໍບໍ່ປັງ ຊີວິດຄືວ່າຕິດຂັດໄປເບິດ ຕິດຂັດໄປເບິດທຸກສິ່ງທຸກຢ່າງເນາະທຸກຄົນ. ມັນບໍ່ລາບລື່ນຄືຊີວິດຂອງຄົນອື່ນເຂົາ ຄົນອື່ນເຂົານະ ເຂົາເຮັດອີ່ຫຍັງໜ້ອຍໜຶ່ງກໍຄືວ່າຍອດວິວປັງໆໆ ສ່ວນນ້ອງອອນເຮັດຫຍັງຄືວ່າລັບໆ ຖອຍລົງ ແບບວ່າ ຫຼືວ່ານ້ອງອອນຕ້ອງປ່ຽນບໍ່ ຕ້ອງໄປທຳງານຢູ່ຝັ່ງໄທແລ້ວບໍ່ບາດນີ້ ຫຼືວ່າຕ້ອງໜີອອກຈາກບ້ານແທ້ໆອີ່ຫຼີບໍ່ ຫຼືວ່າຢູ່ບ້ານນອກບ້ານນາມັນຊິຢູ່ຍາກຂະໜາດນີ້ບໍ່ທຸກຄົນ. ແບບວ່ານ້ອງອອນກໍແຄ່ຢາກມີລາຍໄດ້ນຳເລັກນຳນ້ອຍເນາະ ພໍໃຫ້ຕົວເອງຢູ່ບ້ານໄດ້ ຢູ່ຕາມຊົນນະບົດໄດ້ເນາະ ກໍໄດ້ພະຍາຍາມຖ່າຍຄລິບມາ ກໍຢາກໃຫ້ທຸກຄົນຊັບພອດ ໃຫ້ໂອກາດນ້ອງອອນແດ່ເດີທຸກຄົນ. ຝາກທຸກຄົນພິຈາລະນາເນາະ ນ້ອງອອນເຮັດຜິດພາດປະການໃດກໍຂໍໂທດ ຂໍອະໄພທຸກຄົນຫຼາຍໆ ກໍຂໍໃຫ້ທຸກຄົນເຂົ້າໃຫ້ກຳລັງໃຈ ໃຫ້ໂອກາດຄົນບ້ານນອກບ້ານນາແດ່ເດີທຸກຄົນເດີ. ນ້ອງອອນກໍອາດຊິບໍ່ມີເວລາຕອບຄອມເມັນ FC ບາງຄົນໂທມາ ບາງເທື່ອກະໂທຫຼາຍ ນ້ອງອອນກະອາດຊິບໍ່ໄດ້ຮັບສາຍເນາະ ເພາະວ່ານ້ອງອອນກະເຮັດຮົ້ວເຮັດສວນນຳເນາະ ລຸກມາແຕ່ເຊົ້າກະເພື່ອຊິມາຖ່າຍຄອກຖ່າຍຄລິບ ແລ້ວກະມາຕັດຄອກຕັດຄລິບ. ທຸກຄົນຕ້ອງເຂົ້າໃຈຜູ້ຍິງຄົນໜຶ່ງເນາະ ເຮັດວຽກທຸກສິ່ງທຸກຢ່າງເລີຍເນາະ ແບບວ່າຕ້ອງໄປໄຮ່ໄປສວນອີກເນາະ ເພື່ອຊິເຮັດໄດ້ເນາະ ມັນບໍ່ແມ່ນຂອງງ່າຍໆທຸກຄົນ. ແບບວ່າບາງເທື່ອນ້ອງອອນອາດຊິບໍ່ມີເວລາຮັບສາຍ ກໍຂໍໂທດ ຂໍອະໄພນຳ FC ຫຼາຍໆເດີ ບໍ່ວ່າທາງໃດກໍຢ່າເນາະ ນ້ອງອອນກໍຂໍໂທດຂໍອະໄພ ເພາະວ່າທາງຝັ່ງໄທ ສ່ວນຫຼາຍກໍ FC ທາງຝັ່ງໄທ ຝັ່ງລາວເຮົາເອງນີ້ເນາະ ເຂົາເຈົ້າກໍມັກໂທມາຖາມເລື່ອງຜູ້ແຊບຜູ້ສາວເນາະ ນ້ອງອອນອາດຊິບໍ່ມີເວລາຕອບເນາະ ແຕ່ວ່າຄັນສົນໃຈກໍທັກມາຖາມໄດ້ ກໍໂທຫຼາຍໆ ນ້ອງອອນກໍອາດຊິບໍ່ໄດ້ຮັບເນາະ ບາງເທື່ອນ້ອງອອນກໍປິດນິດເນາະ ບາງເທື່ອກໍແບັດເບິດ ບາງເທື່ອກໍຕັດຄລິບຫັ້ນນະ ແນວໂທລະສັບໜ້ອຍດຽວມັນຕ້ອງໃຊ້ຫຼາຍຢ່າງເນາະ ກໍຂໍໂທດນຳ FC ຫຼາຍໆເດີທຸກຄົນເດີ. ນ້ອງອອນກໍບໍ່ແມ່ນຄົນຍິ່ງອີ່ຫຍັງເນາະ ນ້ອງອອນກໍເວົ້ານຳທຸກຄົນໄດ້ເນາະ ບໍ່ໄດ້ຍິ່ງບໍ່ໄດ້ຫຍັງ ບາງເທື່ອກໍຍິ່ງວ່າຊັ້ນ ບໍ່ມີແນວຮອດຊິຍິ່ງເນາະ ຈັກຊິຍິ່ງອີ່ຫຍັງ ທຸກລອດຕາຍ ເວົ້າຄວາມຈິງ ບໍ່ມີແນວຊິຈະຍິ່ງເດີທຸກຄົນ. ບາງຄົນອາດຊິວ່ານ້ອງຍິ່ງ ຄວາມຈິງແລ້ວນ້ອງບໍ່ແມ່ນຄົນຍິ່ງເນາະ ເປັນຄົນໜ້ານິ່ງ ເຂົ້າໃຈວ່າທຸກຄົນໜ້ານິ່ງນະ ໜ້າແບບວ່າ ບາງຄົນກໍຮ້ອງວ່າໜ້າດຸ ຄືຝັ່ງໄທ ເຫັນພາສາໄທກັບພາສາລາວນີ້ກະ ນ້ອງອອນຊິເວົ້າເລື່ອງພາສາໄທກັບພາສາລາວເນາະ FC ໂທ ບາງຄົນ FC ທາງຝັ່ງໄທເນາະ ໂທຫານ້ອງອອນເນາະ ບາງເທື່ອກໍເວົ້າບໍ່ເຂົ້າໃຈເນາະ ຄືເຂົາ ເຂົາ ຂອງເຂົາ ບໍ່ແມ່ນຂອງເຮົາ ບາງຄົນກໍເຂົ້າໃຈວ່າເຂົາ ເຂົາ ເຂົາທາງຝັ່ງໄທ ຫຼືວ່າທີ່ລັກອີ່ຫຍັງບໍ່ ທາງລາວຂອງ ຄັນເຂົາເນາະ ຂອງເຂົາ ບໍ່ແມ່ນເຂົາ ເຂົາແນວນັ້ນເນາະ ສ່ວນຂອງຄົນອື່ນເຮົາໄປເອົາມາ ຈັ່ງຊັ້ນນະ ຂອງເຂົາທາງລາວຮ້ອງວ່າ ຫຼືວ່າຊິເປັນແບບວ່າ ຕົວຢ່າງວ່າ ບັກຫຸ່ງ ທາງໄທຮ້ອງມະລະກໍ ທາງລາວຮ້ອງບັກຫຸ່ງ ປະມານນັ້ນເນາະ. ພາສາໄທກັບພາສາລາວມັນອາດຊິຄ້າຍໆຄືກັນ ແຕ່ມັນບໍ່ຄືກັນເດີທຸກຄົນເດີ. ບາງຄຳກໍບໍ່ເຂົ້າໃຈ ບາງຄຳກໍເຂົ້າໃຈເດີທຸກຄົນ ມັນເປັນແນວນັ້ນເນາະ. ບາງຄຳກໍວ່າຫຍັງ ຄືລອຍນ້ຳເນາະ ທາງຝັ່ງໄທວ່າວ່າຍນ້ຳ ລາວວ່າລອຍນ້ຳ. ຄືກິນເຂົ້າ ທາງລາວວ່າ ທາງ ລາວບໍ່ກິນເຂົ້າ ຄົນໄທບໍ່ທານຂ້າວ ຊັ້ນນະ. ນ້ອງອອນກໍບໍ່ເຄີຍໄປຝັ່ງໄທເດີ ເບິ່ງເອົາໃນໂທລະທັດເດີທຸກຄົນເດີ. ຄືຝັ່ງໄທຮ້ອງວ່າສາວລາວເນາະ ໄທກໍຮ້ອງວ່າຜູ້ສາວຄືກັນບໍເດີ ນ້ອງອອນກໍບໍ່ຮູ້ຄືກັນເນາະ. ຄອມເມັນມາບອກນ້ອງອອນເນາະ ນ້ອງອອນກໍຢາກຮຽນຄືກັນເນາະ ພາສາໄທເນາະ ແຕ່ວ່ານ້ອງອອນກໍພໍເລົ່າໆອອກໄດ້ ແຕ່ບໍ່ເຖິງຂະໜາດວ່າເກັ່ງນະທຸກຄົນ. ຂຽນໄດ້ ແຕ່ວ່າອ່ານບໍ່ໄດ້ເດີທຸກຄົນເດີ. ກໍຂໍໂທດຂໍອະໄພນຳທຸກຄົນຫຼາຍໆ. ນ້ອງອອນຂຽນໄດ້ແຕ່ອ່ານບໍ່ໄດ້ເນາະ ຂຽນບໍ່ໄດ້ແຕ່ອ່ານໜັງສືໄທອະພໍໄດ້ເນາະ. ທີ່ນ້ອງອອນເຮັດໃສ່ຫັ້ນ ແມ່ນເອົາແປ້ນພິມສຽງເນາະ ເຮົາເວົ້າໃສ່ແປ້ນພິມສຽງແລ້ວມັນຊິຂຽນອອກມາໃຫ້. ສ່ວນນ້ອງອອນຂຽນຫັ້ນບໍ່ໄດ້ເດີທຸກຄົນ. ສະນັ້ນນ້ອງອອນໃຊ້ແປ້ນພິມສຽງເອົາເດີ ໃຫ້ທຸກຄົນເຂົ້າໃຈເນາະ. ສຽງອາດຊິບໍ່ຊັດເຈນ ກໍຂໍໂທດຂໍອະໄພ ເພາະວ່າມີການລົບກວນຫຼາຍໆ ບໍ່ຈັກສຽງລົດສຽງລາ ສຽງນົກສຽງໜູ ເຂົາເຈົ້າແລ່ນຍາມເຊົ້າໆເນາະ. ຂອບໃຈທຸກຄົນຫຼາຍໆເດີ ທີ່ເຂົ້າມາໃຫ້ກຳລັງໃຈນ້ອງອອນສາວລາວໃຕ້ເນາະ. ນ້ອງອອນກໍຊິເຫັນ FC ທາງຝັ່ງໄທໂທຫານ້ອງອອນເທື່ອໃດເວົ້າບໍ່ເຂົ້າໃຈກັນເນາະ. ບາງເທື່ອນ້ອງອອນອາດຊິເວົ້າຄຳວ່າສະບາຍດີ ໄທກໍວ່າສະບັດດີຊັ້ນ ມັນຄົນລະທາງ. ສະຫວັດດີຄ່ະ ສະບາຍດີເດີ ທາງໃຕ້ເນາະ ລາວທາງໃຕ້ມັກເວົ້າວ່າເດີ ເດີ ຄວາຍດຳຄວາຍດອນເນາະ ທາງໃຕ້ເຮົາ. ຄືຊ່ອງຢູທູບເນາະ ຊ່ອງຢູທູບຄົນທາງໃຕ້ເດີ ນ້ອງອອນຊິນຳສະເພາະ ນ້ອງຕ່າຍສາວລາວໃຕ້ນີ້ກໍແມ່ນເນາະ ບ່າວນ້ອຍນີ້ກໍ ບ່າວນ້ອຍນີ້ຄົນທາງໃຕ້ ແລ້ວກໍຫຼາຍເຕີບເນາະ ໜ້າຢູທູບເບີທາງໃຕ້ເຮົາ ໜຶ່ງໃນຫັ້ນກໍມີນ້ອງອອນນຳເນາະ ເປັນຄົນສຸດທ້າຍເນາະ ຜູ້ຕິດຕາມກໍໜ້ອຍກວ່າໝູ່ເນາະ. ກໍຝາກທຸກຄົນເຂົ້າໃຫ້ກຳລັງໃຈນ້ອງອອນສາວລາວໃຕ້ນະ. ນ້ອງອອນກະເມື່ອຍເນາະ ເມື່ອຍໃຈເມື່ອຍກາຍ ເມື່ອຍນຳການຖ່າຍຄລິບ ຖ່າຍຈະໄດ້ຍອດວິວກໍບໍ່ປັງ ຫຼືວ່ານ້ອງອອນຕ້ອງໃສ່ຊຸດທູຟິດ ຄືອ້າຍອັນຄອມເມັນເນາະ ນ້ອງອອນໃສ່ຊຸດທູຟິດ ແຕ່ເບິ່ງ ອີຫຍັງຊຸດທູຟິດ ນ້ອງອອນບໍ່ເຂົ້າໃຈ ຄອມເມັນບອກໜ້ອຍໜຶ່ງ. ຊຸດທູຟິດ ທູຟິດ ບໍ່ມີ ນ້ອງອອນກະມັກສະໄຕແບບເບວໆແດ່ຈັກໜ້ອຍເນາະ ເປັນຄົນນຸ່ງເຄື່ອງແບບຄືເດັກນ້ອຍຫັ້ນນະທຸກຄົນ ແຕ່ວ່າອາຍຸຫຼາຍແລ້ວ ອາຍຸ 29 ປີ ນ້ອງອອນກະປີໜ້າກໍ 30 ປີເນາະ ຈັກໜ້ອຍກໍໄດ້ 30 ປີແລ້ວ. ນ້ອງອອນໃກ້ຊິຮອດເລກ 3 ແລ້ວເດີທຸກຄົນ ໃກ້ຊິຮອດ 30 ປີ. ສ່ວນຫຼາຍເຂົາເຈົ້າມັກຄອມເມັນສາວລາວ ຄືຜິວຂາວເນາະ ແທນທີ່ຢູ່ຕ່າງຊົນນະບົດເນາະ ເຮົາກໍຕ້ອງເບິ່ງແຍງຮັກສາ ມີວິທີການຮັກສາ. ສົມມຸດວ່າເຮົາໄປຮົ້ວໄປສວນ ເຮົາກໍໃສ່ໝວກໃສ່ກຸບເນາະ ຄືນ້ອງອອນຖ່າຍຄລິບແບບວ່າໃສ່ເສື້ອແຂນຍາວ ບໍ່ແມ່ນເນາະ ຄືຄວາມຈິງແລ້ວນ້ອງອອນກໍນຸ່ງເນາະ ເວລາຖ່າຍຄລິບນ້ອງອອນກໍຢາກໃຫ້ທຸກຄົນເຫັນຫຸ່ນເຫັນຮອຍ ເຫັນໜ້າຕາອັນງາມຫັ້ນນະ ບໍ່ຢາກໃຫ້ທຸກຄົນເຫັນໃນມຸມມອງທີ່ມັນຂີ້ຮ້າຍນະ ຢາກໃຫ້ທຸກຄົນເຫັນໃນມຸມມອງທີ່ງາມຂຶ້ນເນາະ. ເພາະເຮົາເປັນຜູ້ຊາຍຜູ້ສາວ ເຮົາຕ້ອງເບິ່ງແຍງເຈົ້າຂອງເດີທຸກຄົນເດີ. ສາວລາວ ເຄັດລັບຂອງຄວາມງາມສາວລາວກໍມີປະມານນີ້ເນາະທຸກຄົນ. ກະປອກກະແປກກະວ່າກັນໄປ. ຫຼາຍໆຄົນກະຖາມນ້ອງອອນຫາເງິນເກັ່ງ ເງິນໄປຢູ່ໃສເບິດ? ນ້ອງອອນໄປຊື້ເຄື່ອງສຳອາງ ຊື້ເສື້ອ ຊື້ແພ ຊື້ກະປອກກະເປົາ. ນ້ອງອອນກະເປັນຜູ້ຍິງຄົນໜຶ່ງທີ່ມັກຈົບມັກງາມເນາະ ກະທຳມະດາເນາະ. ຫາເງິນມາໄດ້ກະໃຊ້ເງິນເບິດເນາະ ພະຍາຍາມບໍ່ມີເງິນກະເຫງົາເນາະ ຄືທຸກມື້ນ້ອງອອນກະບໍ່ມີຕົວເງິນຊິໃຊ້ເນາະທຸກຄົນເນາະ. ຝາກທຸກຄົນເຂົ້າໃຫ້ກຳລັງໃຈເດີ. ເມື່ອຍເນາະ ເວົ້າຫຼາຍກະເຈັບຄໍ. ນ້ອງອອນກະບໍ່ຄ່ອຍສະບາຍປານໃດ ເຈັບຄໍເປັນຫວັດເນາະທຸກຄົນ. ຄລິບນີ້ນ້ອງອອນກະຊິມາປະມານນີ້ເນາະ ຝາກທຸກຄົນເຂົ້າໃຫ້ກຳລັງໃຈນ້ອງອອນສາວລາວໃຕ້ເດີທຸກຄົນເດີ ໃຫ້ກຳລັງໃຈສາວບ້ານນອກບ້ານນາ ໃຫ້ໂອກາດສາວລາວໃຕ້ຄົນນີ້ເດີທຸກຄົນ. ນ້ອງອອນກະພະຍາຍາມເຮັດໃຫ້ມັນດີທີ່ສຸດ ມັນອາດຊິບໍ່ດີທີ່ສຸດຂອງທຸກຄົນ ອາດຊິມີໝ່ອງຜິດພາດ ກະຂໍໂທດຂໍອະໄພນຳ FC ຫຼາຍໆເດີທຸກຄົນເດີ. ນ້ອງອອນກະປະມານນີ້ເນາະທຸກຄົນເນາະ. ສາວລາວເວົ້າໄທ ບາງຄົນກະວ່າຄາລອງ ລາວຄາລອງໄດ້ບໍ່? ໄດ້ເດີ ເວົ້າລາວເດີຄາລອງ. ຍິນດີຄຳຕອບເດີ. ຖ້າໃຜສົນໃຈຫຼືຢາກລາວຄາລອງ ເພາະວ່າຊິເວົ້າເລື່ອງຄາລອງທຸກຄັ້ງເນາະ ຫຼາຍຄົນກະຖາມ ລາວໄດ້ບໍ່ຄາລອງ? ລາວໄດ້ເດີທຸກຄົນເດີ ລາວຄາລອງໄດ້ ສາວລາວ ລາວໄດ້. ສົມມຸດວ່າຈາກທອງບາດໜຶ່ງ ທອງ 2 ບາດ ເງິນ 50 ລ້ານ ອ້າຍມາຖອກກ່ອນສ່ຳທອງບາດໜຶ່ງ ເງິນ 10 ລ້ານນະ ຫຼືຫ້າຫົກໝື່ນ ກະມາຖອກກັນໄດ້ນະ. ກະນັ້ນກະໄປຫານຳກັນກະໄດ້ເດີທຸກຄົນເດີ. ເລົ່າໃຫ້ໄກໂຕເນາະ ຕາມແຕ່ຄວາມເຊື່ອຂອງໃຜຂອງລາວເນາະ ໂຕນີ້ເນາະ. ນ້ອງອອນກະຊິປະມານນີ້ເນາະທຸກຄົນ ກະເວົ້າຫຼາຍສິ່ງຫຼາຍຢ່າງ ນ້ອງກະເມື່ອຍໃຈເມື່ອຍກາຍເນາະ. ກະຝາກທຸກຄົນເຂົ້າໃຫ້ກຳລັງໃຈນ້ອງອອນສາວລາວໃຕ້ເດີ. ນ້ອງອອນກະມາຕອບໃຫ້ເລື່ອງລາວຄາລອງຄາລອງ ສອນພາສາ ມາຮຽນພາສາໄທນຳເນາະ. ກະບາຍບາຍເນາະ.